ສະຍາເນ ຫັງສາເນ ທາເນ ຂະມະເນ ຈາຕິ ສະຫະທາ ອຸກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຂະມະທະເມ ພັນເຕ ມະຍາ ກະຕັງ ປຸນ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ມະຍັງ ດາຕາພັງ ສາທຸ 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 ອະນຸໂມທາມິ. ສາທຸກາສະ ມະຍັງ ພັນເຕ ວິສຸງ ວິສຸງ ຣັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ຣັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ຣັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ. ສາທຸກາສະ ມະພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ໂສກະຕິງ ຍັນຕິ. ສາທຸ. ສີເລນະ ໂພຄະ ປີທີ 3 ຈາກວັດຄົກກະປ໋ອງ, ພະອາຈານບຸນທອງຈາກສະພານທອງ ແລະ ຂ້ານ້ອຍເອງ ພະອາຈານບຸນປະເສີດຈາກວັດພະທາດດົງເໜືອ ຈະໄດ້ສູດສັງຄະຫາ ເພື່ອສະຫຼອງສັດທາແກ່ຍາດໂຍມ. ລຳດັບຕໍ່ໄປ ຂໍຍາດໂຍມໄດ້ຕັ້ງໃຈຟັງດ້ວຍຄວາມເຄົາລົບຢ່າງສູງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນິມົນພະອາຈານສີສຸກ ສະເຫຼີມພູມ ເພິ່ນປະຊຸມ ຈະໄດ້ພາຍຫ້ອງໃຫ້ ເຂົ້າໄປໄດ້. ຕໍ່ໄປສັດທາຍາດພີ່ນ້ອງເຮົາຖວາຍປັດໄຈຕາມຫຼັງ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຊິຢູ່ຈົນແລ້ວຈົນຈົບຫັ້ນນະ ໄລຟ໌ສົດນີ້ແຫຼະ. ຈັກນາທີແລ້ວ? ຈັກນາທີ? ປະມານ 20 ປາຍ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸດທິນັງ ວັດທະເມ ທານັງ ທານັງເມ ປາລິສຸດທັງ ອາສາວັກຂະຍາວະຫັງ ນິບພານັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫນຕຸ. ທຸຕິຍຳປິ ຕະຕິຍຳປິ ສຸດທິນັງ ວັດທະເມ ທານັງ ທານັງເມ ປາລິສຸດທັງ ອາສາວັກຂະຍາວະຫັງ ນິບພານັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫນຕຸ. ອະນາຄະເຕ ກາເລ ອິມານິ ມະຍັງ ພັນເຕ ບັງສະກຸນລະຈີວະຣານິ ປັດຈະຍະທະນານິ ພິກຂຸສັງຄັດສະ ໂອໂນສະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ບັງສະກຸນລະຈີວະຣານິ ປັດຈະຍະທະນານິ ສະປະລິວາຣານິ ປະຕິຄານຫັນຕຸ ອັມຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂ້າແດ່ທ່ານພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ຄອບຄົວພໍ່ອອກບຸນຈັນ ສຸລະມະສິງ, ຄອບຄົວເວດສະກຸນ ຮ້ານປະຕູຄຳນຳໂຊກ, ຄອບຄົວທ້າວທະນົງສັກ ບຸດກັດສະກາ, ນາງສຸກັນຍາ ອະໄພຍະສານ, ຄອບຄົວພໍ່ອອກຄຳສິນ ທະວົງ, ແມ່ອອກສຸດາພອນ ວິວານິດສະວົງ, ຄອບຄົວສຸນທອນ ຄຳມະນີວົງ, ນາງດາວອນ ຄຳມະນີວົງ, ຂໍນ້ອມຖວາຍຜ້າໄຕຈີວອນ ພ້ອມດ້ວຍປັດໄຈແດ່ພະພິກຂຸສົງ, ຂໍພະພິກຂຸສົງຈົ່ງຮັບ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກທັງຫຼາຍ ຕະຫຼອດການນານເທີ້ນ. ອີກປະການໜຶ່ງ ພວກ ຈະເລີນພອນ ທັງຂໍແນະນຳແຕ່ລະຄອບຄົວເຂົ້າໄປທາງເບື້ອງໜ້າອົງສູດອະພິທຳມະທະສັງຄະຫະ ທຸກຄອບຄົວເລີຍເຂົ້າໄປທາງເບື້ອງໜ້າ ຈະໄດ້ເຄນຜ້າໄຕ ພ້ອມດ້ວຍມັກປັດໄຈ ພ້ອມພຽງກັນ ທີ່ທັງພໍ່ເພິ່ນໄດ້ອ່ານລາຍຊື່ໃນເມື່ອກີ້ ແຕ່ລະຄອບຄົວ. ຈະເລີນພອນລູກເລີຍ ຈະເລີນພອນລູກທັງໝົດເລີຍ. ຈະເລີນພອນເຂົ້າໄປເລີຍ ທາງເບື້ອງໜ້າອົງສູດອະພິທຳມະທະສັງຄະຫະ. ເອົາເປັນໜຶ່ງ ເຮົາເຂົ້ານຳກັນທັງໝົດເລີຍ. ຄອບຄົວຄຸນສົມພອນມາໄດ້ເດີ. ຂໍຈະເລີນພອນເຂົ້າໄປ ໄກ່ສອງ ໄກ່ທີສອງ. ເຂົ້າໄປທັງໝົດເລີຍ. ຫຼັງຈາກເຮົາເຄນຜ້າໄຕບັງສຸກຸນ ພ້ອມດ້ວຍມັກປັດໄຈ ແລະ ເຄື່ອງຕ່າງໆ ເພື່ອຈະໄດ້ຄາລະວະພອນຢາດນ້ຳ ແລະ ຈະໄດ້ມອບປັດໄຈ ແລະ ຖ່າຍພາບລວມກັນ. ຂໍຈະເລີນພອນເຂົ້າໄປເລີຍ ເຂົ້າໄປຫຼາຍຄົນກໍບໍ່ເປັນຫຍັງ ທັງໝົດແຕ່ລະຄອບຄົວ. ພາລູກພາຫຼານເຂົ້າໄປເຄນອຸທິດບູຊາຄຸນພະອາຈານໃຫຍ່ ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ເອົາລູກຫຼານເຂົ້າໄປເບິດເລີຍລະ ເຂົ້າໄປເບິດເລີຍ ເອົາໄປທັງເບິດ. ແຕ່ລະຄອບຄົວທີ່ພໍ່ເພິ່ນອ່ານໄປ ເຂົ້າເບິດເລີຍ ເຂົ້າໄປນຳກັນໂລດ ບໍ່ເປັນຫຍັງ ເຂົ້າໄປທັງເບິດໂລດ. ເອົາເດັກນ້ອຍລູກຫຼານເຂົ້າໄປນຳ ເຂົ້າໄປ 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 ເຂົ້າໄປເບິດເລີຍ ບໍ່ເປັນຫຍັງ ແຕ່ລະຄອບຄົວ ມີຫຼາຍຄອບຄົວ ສີ່ຫ້າຄອບຄົວ ຫົກຄອບຄົວ ຄອບຄົວໃຫຍ່ຈັບນຳກັນ ເຂົ້າໄປ ຈັບຕໍ່ໆກັນ. ເອົາພ້ອມເນາະ ເອົາເຄນ ເອົາພ້ອມກັນ. ສາທຸ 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 ອະນຸໂມທາມິ. ຈະເລີນພອນ ໃຫ້ຂາບລົງ ແລະ ກັບມານັ່ງປະຈຳທີ່ເດີມ. ເຮົາຈະໄດ້ຄາລະວະຮັບພອນຢາດນ້ຳ. ຫຼັງຈາກຮັບພອນຢາດນ້ຳແລ້ວ ຈະໄດ້ມອບປັດໄຈລວມ ແລະ ຈະໄດ້ຖ່າຍພາບລວມກັນເປັນອັນສຳເລັດພິທີ. ແລະ ທາງຄະນະກຳມະການຄະນະຈັດຕັ້ງຈະໄດ້ຈັດດອກໄມ້ ຈັດດອກໄມ້ ເບິ່ງດອກໄມ້ຄືນໃນແຕ່ລະຈຸດ. ອະນຸໂມທະນາບຸນກັບແຕ່ລະຄອບຄົວເດີ. ຈະເລີນພອນ ປະກາດເລີຍ. ມີທັງໝົດ ລວມທັງໝົດທີ່ວ່າອອກຕົນແລ້ວ ແມ່ນລູກຫຼານເຮົາເນາະ ທີ່ມາຮ່ວມສູດສາທາລະນະ ທີ່ພໍ່ທ່ານໃຫຍ່ມາສະມາຄົມເນາະ ທັງໝົດ 15,500,000 ກີບ 15,500,000 ກີບ. ສາທຸ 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 ອະນຸໂມທາມິ. ເຮົາຮັບພອນຢາດນ້ຳແລ້ວຈຶ່ງມອບ ແລ້ວກໍຖ່າຍຮູບລວມກັນເນາະ ເອົາໄວ້ນຳພໍ່ກັນ. ວັນສຸດທ້າຍເຮົາມີມາສູ່ຄອບຄົວພໍ່ອອກ ຮັດລະວົງ ສີກະສຸນ ຄຽງ ແມ່ອອກ ຂັນປະທີບ ເທບວົງສາ ອົງລູກ ອີກຈຳນວນເງິນ 230,000 ກີບເນາະ. ເປັນຄອບຄົວ ພາໄກ່ທີຫ້າບອກແລ້ວເນາະ ໄກ່ທີຫ້າແມ່ນຄອບຄົວທ່ານຄຳແພງ ວີລະພັນ ນາງກົມມະລີ ວີລະພັນ ສັດທາທຳບຸນ 1,000,000 ກີບ ເປັນຜູ້ເຮັດກັນເນາະ ຕັ້ງໃຈໜຶ່ງ ແຕ່ລະໜຶ່ງ ສັດທາ 1,000,000 ກີບ ປັດໄຈເນາະ. ໃຫ້ພໍ່ຄາລະວະແລ້ວ ຮັບພອນຢາດນ້ຳແລ້ວ ຈັ່ງຊິນິມົນອະນຸກຳມະການເສດຖະກິດເພິ່ນຂຶ້ນມາຮັບພອນ. ກາເຍນະວາຈາຍະວະເຈຕະສະວາ ພຸດເທ ຄຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະນິທານັນຕຸ ອັດຈະຍັນຕັງ ກາລັນຕະເລ ສັງວະລິຕຸງ ວະພຸດເທ. ກາເຍນະວາຈາຍະວະເຈຕະສະວາ ທຳເມ ຄຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະນິທ ນິມົນຄະນະສົງໄດ້ໃຫ້ພອນ. ອະນິດຈາ ວັດຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາຈິດວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ອະນິດຈາ ວັດຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາຈິດວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິສະເທ ຕະເທວະຫັງ ມະຣິດສາມິ ນັດຖິ ເມ ເອຕະ ສັງສະໂຍ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ພັນນະຣະໂສ ຍະຖາ ມະນິໂຊຕິຣະໂສ ຍະຖາ. ສັບພີຕິໂຍ ວິວັດສັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ມະຍັນຈະໂຂ ທັກຂິນະ ທິນນາ ສັງຄະເປ ສຸປະຕິດຖິຕາ ທີຄາຣັງ ທັກຂິນາຍະ ສາທານະສຸ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອາຍາ ນິຕະສິດໂທ ເວທະນະໂພສະ ຈະ ກະຕາ ປຸນນະລະພາລັນຈະ ພິກຂຸນາມະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕານານັງ ປະກະຣັນຕິ. ສາທຸ. ສະແດງຄວາມອະນຸໂມທະນາບຸນກັບຄະນະສົງທັງ 10 ອົງ, ພະອາຈານຄຳສຸກ ວັດນ້ຳມອນ, ພະອາຈານລາຕີ ວັດໂພນປ່າເປົ້າ, ພະອາຈານບຸນກອງ ວັດສະພານທອງເໜືອ, ພະອາຈານເສີດ ວັດທາດຫຼວງເໜືອ ທີ່ໄດ້ສູດອະພິທຳຖວາຍບູຊາຄຸນພະອາຈານໃຫຍ່ ເພື່ອສະໜອງສັດທາ. ນິມົນທາງພະອາຈານບອນ ດາວສະເດັດ ຕາງໜ້າທາງຄະນະກຳມະການໄດ້ຂຶ້ນໄປທາງເບື້ອງໜ້າ ທີ່ເປັນຢູ່ກາຍສັງຂານພະອາຈານໃຫຍ່ ເພື່ອຈະໄດ້ຮັບມອບປັດໄຈ. ນິມົນທັງສີ່ອົງເລີຍກໍໄດ້, ທັງສີ່ອົງລົງມາຢືນທາງເບື້ອງລຸ່ມກັບພະອາຈານດາວສະເດັດ ແລະ ອະນຸກຳມະການເສດຖະກິດທີ່ຢູ່ທາງເບື້ອງນອກສ່ວນໜຶ່ງນະ, ເພາະວ່າຕອນນີ້ບາງສ່ວນເພິ່ນ ຄູບາອາຈານຍັງຕິດປະຊຸມຢູ່. ແຕ່ລະຄອບຄົວຈະເລີນພອນເລີຍ, ທັງແຕ່ລະຄອບຄົວ ອະນຸໂມທະນາບຸນກັບຄອບຄົວພໍ່ອຸ່ນຈັນ ສຸລະມະສິງ, ຄອບຄົວເວດສະບູນ, ຄອບຄົວເວດສະບູນ ຮ້ານປະຕູຄຳນຳໂຊກ, ຄອບຄົວທ່ານທະນົງສັກ ບຸດກັດສະກາ, ນາງສຸກັນຍາ ໄພສານ, ຄອບຄົວພໍ່ຄຳ ສິນທະວົງ, ແມ່ອອກສຸດາພອນ, ຍຸຍວັນ ເດດສະວົງ, ແມ່ອອກສົມສີ ລັດສະໝີ ຖວາຍຜ້າໄຕ ພ້ອມດ້ວຍຄອບຄົວທີ່ທາງພໍ່ເພິ່ນໄດ້ປະກາດໄປນີ້ ໄດ້ມາ ເພິ່ນໄດ້ປະກາດຢູ່ໃນນີ້. ອະນຸໂມທະນາສາທຸບຸນ. ຈະເລີນພອນໄດ້ລຸກເລີຍໄປເກັບ ໄປຖ່າຍ ທາງຄອບຄົວທ່ານຄຳແພງ ສິລະພັນ, ນາງກົມມະລີ ສິລະພັນ, ອັນນີ້ໄດ້ຖວາຍປັດໄຈລວມອີກ 1 ລ້ານກີບ ແລະ ພ້ອມດ້ວຍຜ້າໄຕ. ປັດໄຈທັງໝົດທີ່ມອບມີຢູ່ 15 ລ້ານກີບ ແລະ ຄອບຄົວພໍ່ທັດສະດາວົງ ສີກະເສີມ ຄຽມ ແມ່ອອກ ຄັບ ອັນນີ້ທາງຄອບຄົວເພິ່ນກໍໄດ້ຮ່ວມປັດໄຈ 220,000 ກີບ. ຂໍອະນຸໂມທະນາສາທຸບຸນ. ເອົາ ຈະເລີນພອນລູກທັງໝົດເລີຍ ໄປມອບປັດໄຈ. ຈະເລີນພອນທັງໝົດເລີຍ ໄປມອບປັດໄຈ ແລະ ຖ່າຍພາບຮ່ວມກັບຄະນະສົງ. ນິມົນທາງພະອາຈານພໍ່ດາວສະເດັດ ເລີດມະນີ ຄະນະປະຈຳສູນກາງ ອພສ ຮອງຫົວໜ້າການສູນກາງ ອພສ ໄດ້ຕາງໜ້າຄະນະຈັດຕັ້ງ ໄດ້ຮັບປັດໄຈຈາກທາງຄອບຄົວລູກຫຼານຄະນະເຈົ້າພາບ ເຈົ້າສັດທາສູດອະພິທຳພັນທະສັງຄະຫະ ໃນພາກແລງ ກໍຄືພາກຄ່ຳ. ຕອນນີ້ເວລາໃນຂະນະນີ້ກໍເປັນເວລາ ໃນການສຳລັບສູດອະພິທຳມະທະສັງຄະ ຖືວ່າສຳເລັດເວລາ 20 ໂມງ 29 ນາທີ ໄດ້ມອບປັດໄຈ ແລະ ຈະໄດ້ຖ່າຍພາບຮ່ວມກັນ. ອີກຈັກໜ່ອຍ ທາງຄະນະກຳມະການ ຄະນະຈັດຕັ້ງພິທີ ເພິ່ນຈະໄດ້ຈັດປ່ຽນດອກໄມ້ໃນຫຼາຍໆຈຸດຢູ່ທາງເບື້ອງໜ້າ ກາຍສັງຂານ ກາຍຢູ່ທາງເບື້ອງໜ້າ ທີ່ບັນຈຸສະລີລະສັງຂານຂອງພະອາຈານແດງປະທານ. ເອົາ ຈະເລີນພອນໃຫ້ເຂົ້ານຳກັນທັງໝົດທຸກຄອບຄົວເລີຍ ມອບປັດໄຈແລ້ວຈະໄດ້ຖ່າຍພາບນຳ. ລູກຫຼານຜູ້ນ້ອຍ ມາລະມານັ່ງທາງໜ້າເດີ. ເອົາ ສາທຸ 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 ອະນຸໂມທາມິ. ເອົາ ລູກຫຼານຜູ້ນ້ອຍມານັ່ງທາງໜ້າຫຼ້າ ບາດນີ້ມາເຂົ້າຖ່າຍພາບ ຫັນໜ້າມາເບິ່ງກ້ອງທາງພີ້ ບາດນີ້ ຫຼັງຈາກມອບປັດໄຈແລ້ວ ເອົາຜູ້ນ້ອຍມານັ່ງທາງໜ້າ ຜູ້ນ້ອຍໆ ໂຕນ້ອຍທັງເບິດມານັ່ງທາງເບື້ອງໜ້າ ໃຫ້ພໍ່ແມ່ຢູ່ທາງເບື້ອງຫຼັງ. ເອົາຜູ້ນ້ອຍມານັ່ງ ຜ້າແຜບທາງເບື້ອງໜ້າ ຈະໄດ້ພາບງາມໆ. ເຂົ້າມາເລີຍ ລູກຫຼານຜູ້ນ້ອຍ ເຂົ້າມາທາງໜ້າເລີຍ ລູກຫຼານຜູ້ນ້ອຍ. ຫຼັງຈາກເຮົາຖ່າຍພາບບັນທຶກພາບແລ້ວເປັນທີ່ຮຽບຮ້ອຍ ເອົານິມົນທາງຄະນະຈັດຕັ້ງພິທີ ຄະນະກຳມະການ ຮັບນຳອາຈານ ປ.ດາວສະເດັດ ເດີ ເດີ ເອົາໄປເບື້ອງອະນຸກຳມະການເສດຖະກິດເພິ່ນ. ຕົນນະຍົມ ຄະນະສູດອະພິທຳ ຄະນະເຈົ້າພາບ ເຈົ້າສັດທາ ທາງເບື້ອງລຸ່ມ ສຳລັບອາຫານທີ່ທາງລູກຫຼານ ແລະກະທາງອອກຕົນນະຍົມ ສິດສານຸສິດໄດ້ກຽມໄວ້ ກໍໜ້າຈະມີນ້ຳປານະໃນຫຼາຍສ່ວນ. ເພາະສະນັ້ນ ອອກຕົນນະຍົມ ກະຫຼັງຈາກສຳເລັດພິທີແລ້ວ ຈະເລີນພອນລົງໄປເບິ່ງທາງເບື້ອງລຸ່ມໄດ້ ມີອັນໃດເປັນນ້ຳປານະ ນ້ຳດື່ມອັນໃດ ກໍຈະເລີນພອນໄດ້ຕາມອັດທະຍາໄສ. ໜຶ່ງ ສອງ ສາມ ເປັນພາບນົບມືຊະກ່ອນ ແລ້ວກໍຈັ່ງເປັນພາບວາງມືທຳມະດາ. ຜູ້ນ້ອຍຢືນຂຶ້ນເດີ ຜູ້ນ້ອຍເດີ. ເອົາມືລົງບາດນີ້ ເບິ່ງກ້ອງອີກ ເອົາມືລົງເບິ່ງກ້ອງອີກ ເບິ່ງກ້ອງຫຼາຍໆກ້ອງແດ່. ໄດ້ຄົບເບິດລະບໍ່? ຍັງບໍ່ທັນຄົບ ເອົາເບິ່ງຊະກ່ອນ. ເອົາ ສາທຸ ສາທຸ ສາທຸ. ອ້າວ ຫັນໄປຂາບສະລີລະສັງຂານພະເດດພະຄຸນ ແລ້ວກະພັກຜ່ອນຕາມອັດທະຍາໄສ ຈະເກັບພາບບັນທຶກພາບເປັນຄອບຄົວ ຫຼືຈັ່ງໃດກໍຕາມຄວາມສະດວກຂອງຄອບຄົວຂອງຕົນນະໂຍມເດີ. ສຳລັບເວລາໃນພາກຂອງການລູກຫຼານຖວາຍເປັນຈາລິຍະບູຊາຄຸນໃນການສູດອະພິທຳມະທະສັງຄະຫະ ໄດ້ສຳເລັດເປັນທີ່ຮຽບຮ້ອຍ ແລະ ໄດ້ມອບປັດໄຈລວມເປັນປັດໄຈທັງໝົດຈຳນວນ 15 ລ້ານ 15 ລ້ານກວ່າໆເນາະ. ຄະນະກຳມະການເຮົານິມົນ ຫຼັງຈາກຍາດໂຍມເພິ່ນເກັບພາບບັນທຶກພາບແລ້ວ ກໍນິມົນໄດ້ເບິ່ງສະຖານທີ່ຄືນເດີ ກໍໄດ້ເດີ. 15 ລ້ານ 5 ແສນກີບ 15 ລ້ານ 5 ແສນກີບ. ອະນຸໂມທະນາສາທຸ ອະນຸໂມທະນາບຸນກັບພໍ່ແມ່ຄູບາອາຈານໃນແຕ່ລະສ່ວນ ຜູ້ປະຕິບັດຢູ່ພາກສະໜາມ ອະນຸໂມທະນາບຸນກັບພະຍາພໍ່ດາວ ຜູ້ທີ່ຢູ່ນຳຈົນສຳເລັດເສັດສິ້ນພິທີ ອະນຸໂມທະນາສາທຸບຸນເປັນຢ່າງຍິ່ງ. ເປັນໂຄສົກເດີ. ຄະນະກຳມະການ ຄະນະຈັດຕັ້ງພິທີ ຄະນະວິຊາການທີ່ຈະຈັດປ່ຽນດອກໄມ້ ນິມົນໄດ້ ທາງຄະນະກຳມະການ ຄະນະຈັດຕັ້ງພິທີ ເບິ່ງຄືນສະຖານທີ່ ນິມົນເດີ ຂະນ້ອຍເດີ ນິມົນທາງ ອະນຸໂມທະນາສາທຸກັບຫ້ອງການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຄະນະສົງວັດບ້ານຝາຍ ຄະນະສົງໃນແຕ່ລະວັດທີ່ປະຕິບັດໜ້າທີ່ ຄະນະຈັດຕັ້ງພິທີໃນແຕ່ລະກຳມາທິການທີ່ຍັງປະຕິບັດໜ້າທີ່ຢູ່ ວ່າຈະເປັນຄະນະໃດກໍຕາມທີ່ບໍ່ໄດ້ເອີ່ຍນາມ ບໍ່ໄດ້ອອກນາມ ກໍອະນຸໂມທະນາສາທຸບຸນເປັນຢ່າງຍິ່ງເດີ ຂະນ້ອຍເດີ. ອະນຸໂມທະນາບຸນກັບລູກຫຼານ ຄອບຄົວສິມມາພົມ ແລະ ແຕ່ລະຄອບຄົວລູກຫຼານ ອະນຸໂມທະນາບຸນກັບຄະນະສົງ ວັດສົມສະຫງັດບ້ານຝາຍ ລູກຫຼານທີ່ປະຕິບັດໜ້າທີ່ໃນການເຝົ້າສະຖານທີ່ ຫຼັງຈາກສຳເລັດພິທີ ແລະ ຄະນະຈັດຕັ້ງພໍ່ແມ່ຄູບາອາຈານໃນແຕ່ລະສ່ວນ. ດອກໄມ້ເຄື່ອງກິລິຍາບູຊາຕ່າງໆ ທີ່ເຮົາຈະວາງ ຈະເລີນພອນວາງເລີຍ. ອະນຸໂມທະນາສາທຸ ພໍ່ແມ່ຄູບາອາຈານທັງສີ່ອົງນະ ທີ່ໄດ້ເຮັດໜ້າທີ່ໃນການ ສຽງມ່ວນຫຼາຍ. ອະນຸໂມທະນາສາທຸ ພໍ່ແມ່ຄູບາອາຈານ ຈະເລີນພອນເດີ ເອົາໄປ.